ເປັນຄັ້ງທຳອິດທີ່ຊິໄດ້ທົດລອງເຮັດເບິ່ງວ່າຊັ້ນຊະ. ກ່ອນອື່ນເຮົາຈະເຂົ້າໄປຫາປຸ່ມສະຕາດ ຫຼືວ່າກົດຣັນເນາະ, ກົດຣັນ ຫຼືກົດວິນໂດ R ກົດວິນໂດ R ແລ້ວພິມຄຳວ່າ MS config ເນາະ, config ຫຼືວ່າ CONFIG ແລ້ວກົດເອັນເຕີ. ຫຼັງຈາກກົດເອັນເຕີແລ້ວ ມັນຈະອອກໜ້າຕ່າງໂຕນີ້ອອກມາເນາະ, ມັນຈະອອກໜ້າຕ່າງໂຕນີ້ອອກມາ. ສຳລັບໂຕບູດນີ້ ຖືວ່າເຮົາຈະປ່ຽນຈາກໂຕນີ້. ປົກກະຕິແລ້ວໂຕນີ້ມັນຈະຢູ່ ມັນຈະຂຽນ 30 ເນາະ, 30 ເຊກັນ, ແຕ່ເຮົາປ່ຽນມາເປັນ 5 ເພື່ອເຮັດໃຫ້ຄວາມໄວຂອງການບູດຫັ້ນມັນຈະໄວຂຶ້ນຕື່ມ. ແລ້ວໂຕເຊີວິດນີ້ຖືວ່າຖ້າບໍ່ຈຳເປັນເນາະ ບໍ່ຢາກໃຫ້ປິດບັນດາໂປຣແກຣມຢູ່ໃນນີ້ເນາະ, ຖືວ່າບໍ່ໃຫ້ປິດເລີຍ. ແລ້ວເຮົາຈະມາເຂົ້າຫາໂຕສະຕາດອັບນີ້. ໂຕສະຕາດອັບນີ້ ຖືວ່າເຮົາຕິກໃສ່ໂປຣແກຣມໂຕໃດ ຖືວ່າເວລາເຮົາເປີດເຄື່ອງຂຶ້ນມາ ມັນຈະຣັນຂຶ້ນມາໝົດເນາະ, ມັນຈະຣັນຂຶ້ນມາໝົດ. ເຮົາຊິປິດກໍໄດ້ ຫຼືວ່າເຮົາຊິໃຫ້ບັນດາ ມັນຈະເປັນກຣາຟິກບໍ ຫຼືວ່າຈະເປັນຫຍັງເນາະ, ໃຫ້ມັນຣັນຈຳນວນໃດຈຳນວນໜຶ່ງທີ່ເຮົາຢາກໃຫ້ມັນຣັນຂຶ້ນມາ. ເຊັ່ນວ່າ ຊີ້ເນາະ ກຣາຟິກອິນໂທຣໂຕນີ້ຫັ້ນນະ. ຫຼັງຈາກນັ້ນແລ້ວກໍກົດໂອເຄໄປ. ເມື່ອກົດໂອເຄແລ້ວມັນຈະຣີສະຕາດເຄື່ອງເນາະ, ແຕ່ວ່າອັນນີ້ມັນ ສຳລັບຂ້າພະເຈົ້າ ຄືວ່າຂ້າພະເຈົ້າຈະຕັ້ງເອົາແບບນີ້ເນາະ ແລ້ວກະປິດ. ອັນນັ້ນເປັນອັນທີໜຶ່ງ. ອັນທີສອງ ກ່ຽວກັບການບຳລຸງຮັກສາຂັ້ນພື້ນຖານທີ່ເຮົາຈະໃຊ້ ຄືເຮົາຈະຄລິກເຂົ້າເນາະ, ຈະດັບເບິນຄລິກເຂົ້າມາຍຄອມພິວເຕີ ມາຍຄອມພິວເຕີ ແລ້ວກໍເຂົ້າຫາຊ່ອງ C ຫຼືເປັນຊ່ອງອັນນ່າ ບັນດາໂປຣແກຣມທີ່ເຮົາລົງໄປເນາະ. ຫຼັງຈາກນັ້ນກໍຄລິກເຂົ້າຫາວິນໂດ ຄລິກເຂົ້າຫາວິນໂດ ຄລິກເຂົ້າໄປແລ້ວມັນຈະຂຽນ ໂຕນີ້ເປັນພາສາອັງກິດເນາະ, ແຕ່ວ່າຂ້າພະເຈົ້າກໍບໍ່ຊ່າງຊິອ່ານຊັ້ນຊະ ເພາະກໍບໍ່ໄດ້ຮຽນມາແດ່. ມັນຂຽນເປັນຈັ່ງໃດນີ້ເນາະ ຜູ້ອ່ານເນາະ. ເຮົາກໍດັບເບິນຄລິກເຂົ້າໂລດເນາະ, ດັບເບິນຄລິກເຂົ້າມາ ມັນຈະເຫັນໜ້າຕ່າງໂຕນີ້. ເມື່ອມັນເຫັນໜ້າຕ່າງໂຕນີ້ແລ້ວ ເຮົາຈະກົດຄອນໂທນ A ເນາະ, ກົດຄອນໂທນ A ແລ້ວກໍກົດດີລີດໄປເລີຍ. ກົດດີລີດໄປໂລດເນາະ, ກົດແຢສໄປ. ແລ້ວກໍເຂົ້າມາຫາໂຕນີ້ເນາະ, ຂຽນວ່າຈັ່ງໃດ ເທັມບໍນີ້, ຄລິກເຂົ້າໄປ. ໂຕນີ້ກໍຄືກັນເນາະ, ກົດຄອນໂທນ A ແລ້ວກໍກົດດີລີດ ແຢສ ໝົດໄປ. ອັນນີ້ເປັນການບຳລຸງຮັກສາເນາະ, ບຳລຸງຮັກສາຂັ້ນຕົ້ນວ່າຊັ້ນເນາະ, ຂັ້ນຕົ້ນ. ບັດນີ້ເຮົາຊິມາເບິ່ງກ່ຽວກັບການລົງວິນໂດໃໝ່ໆເນາະ, ລົງວິນໂດໃໝ່ໆ ແລ້ວເຮົາຊິປິດຟາຍວໍ ເພື່ອເຮັດໃຫ້ເຄື່ອງຫັ້ນມັນບໍ່ເປັນອອນລາຍເນາະ, ເຄື່ອງຫັ້ນບໍ່ອອນລາຍ, ເຄື່ອງບໍ່ອອນລາຍ. ຖ້າວ່າເຄື່ອງມັນອອນລາຍແລ້ວ ເວລາເຮົາເປີດອິນເຕີເນັດເນາະ ຈະເຊື່ອມກັບເນັດ, ເວລານັ້ນລະມັນຈະໂຫຼດເຄື່ອງເຂົ້າມາ, ມັນຕ້ອງການໂຫຼດຫຍັງ ມັນຈະໂຫຼດເຂົ້າມາເອງເນາະ, ເຮັດໃຫ້ຄອມມັນຊ້າ. ຂັ້ນຕອນເນາະ ເຮົາກໍເຂົ້າຫາວິນໂດເນາະ, ເຂົ້າຫາວິນໂດ ແລ້ວກໍໄປເຂົ້າຫາຄອນໂທນພາແນວ, ຄລິກເຂົ້າຄອນໂທນພາແນວ ແລ້ວກໍມາຊອກຢູ່ວ່າວິນໂດຟາຍວໍເນາະ, ວິນໂດຟາຍວໍຢູ່ນີ້ ໂຕນີ້ເດີ, ໂຕມີກຳແພງກັບເນື້ອໂລ່ງນີ້ແຫຼະ ວິນໂດຟາຍວໍເນາະ, ຄລິກເຂົ້າໄປ. ໂຕນີ້ຖືວ່າຂ້າພະເຈົ້າປິດແລ້ວ. ປົກກະຕິຖ້າບໍ່ປິດມັນຈະຕິກຢູ່ນີ້ເນາະ, ມັນຈະຕິກຢູ່ນີ້ ມັນຈະຕິກຢູ່ນີ້ ແລ້ວຂ້າພະເຈົ້າຊິເຮັດໃຫ້ເບິ່ງເນາະ. ປົກກະຕິມັນຈະເປັນແບບນີ້ເນາະ ມັນຈະເປັນແບບນີ້ ຖືວ່າຕອນນີ້ຖືວ່າວິນໂດເຮົາອອນລາຍ ໄຟວໍເຮົາອອນລາຍເລີຍ. ເວລາສຽບເນັດປຶບເຂົ້າໄປເນາະ ເປີດປຶບເຂົ້າໄປແລ້ວ ມັນຕ້ອງການໂຫຼດຫຍັງ ຖືວ່າເວີຊັນໃດມັນມີການປ່ຽນໃໝ່ ມັນຈະໂຫຼດເຂົ້າມາເລີຍເນາະ. ຈັ່ງຊັ້ນເຮົາຈະຄລິກເຂົ້າໄປຫາຕົວນີ້ ແລ້ວກໍປິດ ບໍ່ໃຊ້ມັນເນາະ ປິດ ກົດໂອເຄໄປ. ຫຼັງຈາກນັ້ນລະມາກົດເຂົ້າຫາ Action Center ນີ້ເນາະ Action Center ນີ້ ເຂົ້າຫາ Action Center ແລ້ວຄລິກເຂົ້າມາ. ປົກກະຕິແລ້ວຕົວນີ້ມັນຈະມາຢູ່ນີ້ເນາະ ມັນຈະມາຢູ່ນີ້ ແຕ່ວ່າເຮົາຈະລາກລົງມາຈ້ຳໆໂລດ ລາກລົງມາຈ້ຳໆໂລດ ແລ້ວກົດໂອເຄໄປ. ອັນນີ້ເປັນຂັ້ນຕອນໜຶ່ງອີກຕ່າງຫາກເນາະ ກ່ຽວກັບການບຳລຸງຮັກສາ. ບັດນີ້ຊິພາໄປລົບກ່ຽວກັບຊອດຄັດເນາະ ຊອດຄັດຢູ່ໃນອັນນ່າ ຊອດຄັດຂອງໄອຄອນ. ຖ້າເຮົາບໍ່ລົບແລ້ວມັນ ແຕ່ລະໄອຄອນຕົວນີ້ ອັນນີ້ຖືວ່າຈະເອີ້ນໄອຄອນໝົດເນາະ ໄອຄອນໝົດ ອັນນີ້ນະ ໄອຄອນ. ຖ້າເຮົາບໍ່ລົບຊອດຄັດ ມັນຈະມີຊອດຄັດຕິດຢູ່ນີ້ເນາະ ຈະ ອັນວ່າຈະມີໝາຍລູກສອນຕິດຢູ່ແຈນີ້ເນາະ ມັນຈະຕິດຢູ່ແຈນີ້. ບັດນີ້ກ່ອນເຮົາຈະເຂົ້າລົບ ເຮົາຈະພິມ ຈະຄລິກເຂົ້າ Windows R ເນາະ ເຮົາຈະຄລິກເຂົ້າ Windows R ແລ້ວພິມຄຳວ່າ REGEDIT edit ແລ້ວກົດ Enter ໄປ. ຫຼັງຈາກກົດ Enter ແລ້ວມັນຈະຂຶ້ນມາແບບນີ້ເນາະ ມັນຈະຂຶ້ນມາແບບນີ້ ມັນຈະອອກມາແບບນີ້ເນາະ ໜ້າຕາມັນນະ. ຫຼັງຈາກນັ້ນເຮົາກົດ Control F ເຮົາຈະກົດເຂົ້າ Control F ບໍ່ແມ່ນເນາະ ຂໍໂທດ ຂໍໂທດ. ອ້າວ ຄືບໍ່ອອກຊັ້ນ? ໂທດເດີ ໂທດເດີ. ອ້າວ ມັນບໍ່ໄດ້ດອກ ດຽວຊິລອງອີກບາດໜຶ່ງ. Windows R REGEDIT ມັນອອກມາແບບນີ້ເນາະ ແລ້ວກໍກົດ Control F ໂອເຄ ກົດ Control F ອອກມາແລ້ວ ມັນຈະອອກໜ້າຕາແບບນີ້ເນາະ. ເຮົາກໍພິມ is shortcut ໃສ່ເນາະ is shortcut ISSHORT ORT shortcut CUT. ຫຼັງຈາກນັ້ນກໍກົດ Enter ກົດ Enter ແລ້ວມັນຈະເຫັນ shortcut ຈະເຫັນ shortcut ຢູ່ນີ້ເນາະ ມັນຈະເຫັນ shortcut ຢູ່ນີ້ ແລ້ວເຮົາກໍກົດ Delete ເນາະ ກົດ Delete ກົດໄປໂລດ Delete ນະ. ແຕ່ວ່າອັນນີ້ຂ້າພະເຈົ້າລົບ ຖືວ່າຂ້າພະເຈົ້າລົບໝົດແລ້ວເນາະ. ຫຼັງຈາກກົດ Delete ແລ້ວ ກໍກົດອີກເນາະ ກົດ Control F ອີກ ກົດ Control F ແລ້ວ Enter Enter ແລ້ວມັນອອກມາແລ້ວກົດລົບ ກົດ Delete ແລ້ວກົດອີກ ເຮັດແນວນັ້ນຕໍ່ໄປເລື້ອຍໆເນາະ ຈົນກວ່າມັນຈະອອກໂອເຄອອກມາ. ອອກໂອເຄມາແລ້ວ ຖືວ່າໜ້າຕາມັນຈະເປັນແບບນີ້ເນາະ ມັນສວຍງາມ. ເອົາ ສ່ຳນີ້ແຫຼະເນາະ.